ບັ້ງໄຟລ້ານພີ່ນ້ອງ ບັ້ງໄຟລ້ານຈູດຢູ່ບ້ານທາດນາງລາວ ເມືອງວິລະບູລີ. ອັນນີ້ເປັນບັ້ງໄຟລ້ານມາແຕ່ເມືອງໄຊບົວທອງ ມາແຕ່ບ້ານນາໂພ ພີ່ນ້ອງເອີຍ. ພັນເຊ ວາສະໜາ ຊາລຸດ ຊາພິລາດ ໂຮງງານນ້ຳດື່ມ. ເອົາໄປວັງໆ ບໍ່ຫຼຽວຫຼັງຈັກບາດເດີພີ່ນ້ອງເດີ ຂຶ້ນໄປແລ້ວ ແຕກຢູ່ເທິງໆ. ໂອ້ ສຸດຍອດ ສຸດຍອດ ເຈົ້າຂອງຄ້າຍບັ້ງໄຟ ເພິ່ນສະໜັບສະໜູນໃຫຍ່ເນາະ ຄ້າຍບັ້ງໄຟລ້ານ ທາງເມືອງໄຊພູທອງ ກໍຄືບັ້ງໄຟລ້ານການນຳເມືອງໄຊພູທອງຫັ້ນລະ ເພິ່ນວ່າເນາະ. ໃຫ້ຢູ່ດີມີແຮງ ໂຊກໝານ ລ່ຳລວຍເງິນລວຍທອງ ເພິ່ນລະມາເດີພີ່ນ້ອງເດີ ພີ່ນ້ອງເອີຍ ໃຜຈະມີຊື້ໄດ້ຂາຍໝານທັງທີ ເຮຍໄກສອນ ພວກທີມງານບັ້ງໄຟລ້ານ ເພິ່ນວ່າເນາະ ເພາະວ່າຈູດຂ້າມຜາບຸນໄປໄດ້ ເພິ່ນວ່າເນາະ. ໂອ້ຍ ເມືອງວິລະບູລີ ຄືວ່າໄປຍັງບໍ່ໄດ້ເຊົາໃດ ໄປ ໄປເລື້ອຍໆ ວ່າຊະ ແຕ່ຫາງຕົກແລ້ວ ຫາງນັ້ນ ຫົວມັນຍັງໄປຢູ່ ເພາະວ່າຫາງກັບຫົວນີ້ມັນຄືດຽວ.